ອີເຄຍບຣາວເຊີ ຢູ່ຊ່ອງບຣາວເຊີເນາະ ເຄຍດາຕ້າເນາະ. ຫຼັງຈາກທີ່ເຊີເວີມີການອັບເດດປັບປຸງລະບົບແທັກລິດ ລະບົບມັນຈະຈື່ຄ່າເກົ່າເນາະ. ລອງເບິ່ງໄຟຟອກເນາະ ວິທີເຄຍເນາະ. ເຂົ້າມາສາມແຈຂວາມື ແລ້ວເຂົ້າອອບເຊັດ. ຫຼັງຈາກນັ້ນໃຫ້ພິມຄຳວ່າເຄຍເນາະ ນີ້ເນາະ ມັນຈະເປັນເຄຍດາຕ້າເນາະ ກັບຮິສຕໍຣີ. ເຮົາມາເຄຍສອງອັນເລີຍ ໂດຍການ ໂຕນີ້ເປັນຂອງໄຟຟອກເນາະ ໂດຍການຄລິກເຄຍດາຕ້າ ແລ້ວກໍເຄຍ ຈາກນັ້ນກໍເຄຍອີກບາດໜຶ່ງ. ໂຕນີ້ສຳເລັດໄປແລ້ວເນາະ. ແລ້ວມາເຄຍຮິສຕໍຣີ ເລືອກ ເລືອກຂໍ້ມູນທີ່ຈະຕ້ອງການເຄຍ ຫຼືວ່າເຄຍເລີຍເນາະ. ເຄຍຮິສຕໍຣີໂຕນີ້. ຫຼັງຈາກນັ້ນກໍເລືອກເວລາ ເອົາທຸກຢ່າງເລີຍກໍໄດ້ ຫຼືວ່າຫຼັງຈາກ 4 ຊົ່ວໂມງກ່ອນ ເຮົາຈະເລືອກທຸກຢ່າງເລີຍເນາະ ເພາະວ່າມັນອັບເດດມາດົນແລ້ວເນາະ. ຫຼັງຈາກນັ້ນກໍເຄຍນາວ ຖືວ່າສຳເລັດເນາະ ເຂົ້າລະບົບໃໝ່ ເປັນໂປຣແກຣມໄຟຟອກເນາະ. ຫຼັງຈາກນັ້ນກໍເຂົ້າລະບົບແທັກລິດເຮົາໃໝ່.